ຊົມເອີຍ ຫົວນ້ຳ ນ້ຳນີ້ ແລ້ວກໍແລ້ວຫົວ ແລ້ວກ້ອນໜຶ່ງເນາະ ເອົາກ້ອນໜຶ່ງ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ. ຖືວ່າສະບາຍດີກັບພານເຜິ້ງລາວ ຢູ່ທົ່ງປ່າ ຢູ່ທົ່ງ ຢູ່ທ່າພີ້ລະເນາະ ຢູ່ທົ່ງປ່າ ເຂົາເວົ້າຈັກຢ້ານໃຜຍາດເວົ້າ ຖືວ່າຢູ່ທົ່ງຢູ່ທ່າທົ່ງນາ ໄດ້ຍິນແຫຼ່ງຂ່າວເຂົາເຈົ້າວ່າ ເຫັນແມ່ມັນລົງຕອມເອົາດອກມະເຂືອກັບດອກໝາກເຜັດ ທ່ານຜູ້ຊົມ. ພຸ້ນແຫຼະ ເທິງໆບ່ອນມືພານເຜິ້ງລາວຊີ້ພຸ້ນແຫຼະ ສວນໝາກເຜັດເຂົາເຈົ້າຢູ່ພຸ້ນເນາະ ໝາກເຜັດໝາກເຂືອ ແລະເຫັນແມ່ມັນລົງຕອມດອກ ທັງເອົາເກສອນ ທັງເອົານ້ຳຫຼາຍອີ່ຫຼີເພິ່ນວ່າ ແລ້ວກໍເລີຍລອງຕັດສິນໃຈລົງມາເບິ່ງ ບັດນີ້ບາງເທື່ອເຫັນມັນລົງມາກິນນ້ຳກິນໃນເນາະ ແຕ່ກໍບໍ່ເຫັນເດ້ ລົງມາບ່ອນສາຍນ້ຳຄຳ ທ່ານຜູ້ຊົມ ເລາະ ຂ້ອຍເລາະເບິດລະ ເລາະ ແຕ່ວ່າບໍ່ທັນໄດ້ເປີດຄລິບ ຫາກຊິມາເປີດຄລິບ ຄິດວ່າມັນຊິເຫັນຕອນມັນກິນນ້ຳ ແລ້ວຊິເປີດຄລິບຢູ່ຫັ້ນ ແຕ່ສຸດທ້າຍກໍບໍ່ເຫັນ ທ່ານຜູ້ຊົມ. ແຕ່ຊິລອງນຳໆເບິ່ງເນາະ ເພາະວ່າ ອັນນ່າ ສວນໝາກເຜັດເຂົາເຈົ້າຢູ່ເທິງພຸ້ນກໍໄກເຕີບ ແລ້ວຊິລອງເບື້ອງຫຼັງນີ້ ພານເຜິ້ງລາວຢູ່ນີ້ ຖືວ່າເປັນປ່າ ຖືວ່າເປັນດອນເຂົາເຈົ້າ ເປັນພູວ່າຊັ້ນຊະ ເປັນພູຂອງບ້ານເນາະ ເປັນປ່າສະຫງວນຂອງບ້ານ. ກໍຊິລອງນຳເບິ່ງຢູ່ນີ້ ດຽວຊິໃຫ້ທ່ານຜູ້ຊົມເບິ່ງວ່າມື້ນີ້ພານເຜິ້ງລາວຊິພາທ່ານຜູ້ຊົມໄປພໍ້ບໍ່ ຫຼືວ່າຊິເຫັນບໍ່ ຫຼືວ່າແບບໃດເນາະ. ແຕ່ວ່າທ່ານຜູ້ຊົມທ່ານໃດທີ່ເຂົ້າມາໃໝ່ກໍຢ່າລືມທ່ານຜູ້ຊົມ ຊ່ອງຂອງພານເຜິ້ງລາວກໍເປັນຊ່ອງຂອງການຫາເຜິ້ງຫາມິ້ມເນາະ ຖືວ່າຄືກັນກັບຊື່ຊ່ອງເຮົາແຫຼະເນາະ ທີ່ວ່າພານເຜິ້ງລາວບໍ່ໄດ້ແນມກ້ອງກໍເບິ່ງຈະຄືແມ່ເຜິ້ງ. ຫຼືວ່າທ່ານໃດທີ່ເຂົ້າມາໃໝ່ກໍຢ່າລືມທ່ານຜູ້ຊົມ ເຂົ້າມາແລ້ວກໍກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ພານເຜິ້ງລາວແດ່ ຜູ້ຕິດຕາມກໍຍັງບໍ່ຫຼາຍເນາະ. ກົດຕິດຕາມແລ້ວກໍຄືຢ່າລືມກົດກະດິ່ງແຈ້ງເຕືອນດັງຈິ້ງໆເດ້ ບ່ອນມືພານເຜິ້ງລາວຊີ້ນີ້ເນາະ ມືຊີ້ແຕ່ເຫິງລະ ມືນີ້ກໍຍັງບໍ່ບອກຢູ່ວ່າຊີ້ເຮັດຫຍັງ. ຖືວ່າບ່ອນມືພານເຜິ້ງລາວຊີ້ ແລ້ວກົດກະດິ່ງແຈ້ງເຕືອນດັງຈິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງເນາະ. ໂອເຄ ດຽວພານເຜິ້ງລາວຊິພາຍ່າງຂຶ້ນພູໜ່ວຍນີ້ລະນີ້ ຄັນວ່າພໍ້ກໍຊິພໍ້ຢູ່ໃນພູໜ່ວຍນີ້ເນາະ ຄັນບໍ່ພໍ້ກໍຖືວ່າຍ່າງເມື່ອຍ. ໂອເຄ ດຽວຊິຂໍຍ່າງເລາະຈັກໜ້ອຍແລ້ວໄປເລາະນຳກັນເລີຍທ່ານຜູ້ຊົມ. ໂອ້ ເຫັນແລ້ວທ່ານຜູ້ຊົມ ເຫັນແລ້ວ ເຫັນແລ້ວ. ໂອ້ ຢູ່ໃນນີ້ ບໍ່ໄກຈາກຄອນເກົ່າເດີທ່ານຜູ້ຊົມເດີ. ນີ້ ຄອນເກົ່າມັນຢູ່ຫັ້ນ ຢູ່ໃສລະ? ຢູ່ທາງລຸ່ມຫັ້ນແຫຼະທ່ານຜູ້ຊົມ ຄອນເກົ່າມັນປະມານແຖວໆນັ້ນລະ. ຍ່າງຂຶ້ນມາບໍ່ໄດ້ໄກເດ້ ຍ່າງມານະ. ໂອ້ ເຫັນແລ້ວເດີນີ້ເດີ ນີ້ໆ ທ່ານຜູ້ຊົມນີ້ ໂອ້ຍ ໂອ້ ຢູ່ເຫິງແລ້ວນີ້ ຈົນ ນີ້ ຮັງບັກໃຫຍ່ໜຶ່ງ ແນມເບິ່ງຫັ້ນ ໂອ້ ລາມຄອນອຶກທຶກເລີຍ. ໂອ້ ແກ່ແຮງແລ້ວ ເປັນເດືອນປາຍແລ້ວທ່ານຜູ້ຊົມ. ດຽວຈະຂໍລອດເຂົ້າເບິ່ງທາງພື້ນກ່ອນເດີ ບ່ອນຫົວນ້ຳມັນຢູ່ກ່ອນເດີ. ໂອ້ ເສຍດາຍເດ້ ມັນຢູ່ເຫິງແລ້ວປະຈັກອັນນີ້. ໂອ້ຍ ຕຸກແກ່ທ່ານຜູ້ຊົມ ຮັງມັນນະ ຈັກຊິມີຫົວນ້ຳຫຼືບໍ່ເດີ ແມ່ນເຜິ້ງຮ້າງບໍ່ຈັກອັນນີ້. ຫົວນ້ຳມັນບັກໃຫຍ່ໜຶ່ງພຸ້ນ ເຮັດຕົ້ນໂຍດຢູ່ຫົວນ້ຳ ປາດໂທ້ ພິລຶກອີ່ຫຼີ ຢ້ານແຕ່ມັນຮ້າງທ່ານຜູ້ຊົມ. ແລ້ວມັນຢູ່ຫຼາຍເດືອນແລ້ວ ອັນນີ້ຢູ່ເດືອນປາຍແລ້ວວ່າຊັ້ນຊະ ມັນມາຢູ່ແຕ່ເຫິງແລ້ວອັນນີ້. ໂອ້ຍ ໂອ້ຍ ເສຍດາຍເດ້. ໂອເຄ ດຽວຂໍຫາເຮັດກະບອງກ່ອນທ່ານຜູ້ຊົມ. ໂອເຄທ່ານຜູ້ຊົມ ກະບອງເຮັດລຽບຮ້ອຍເນາະ ຈຳເປັນແຮງອີ່ຫຼີ ບໍ່ມີອັນນ່າ ໃບກ້ວຍແຫ້ງທ່ານຜູ້ຊົມ ແຖວນີ້ ຈຳເປັນຂ້ອຍຕ້ອງໄດ້ໃຊ້ຕົ້ນຫຍ້າຂິວແຫ້ງເນາະ. ຍ່າງເລາະຫາເຫິງເຕີບພຸ້ນ ເຜິ້ງພຸ້ນ ດຳໆຢູ່ກາງຈໍແລ້ວທ່ານຜູ້ຊົມ. ແຕ່ວ່າລໍຖ້າລຸ້ນນຳກັນວ່າມັນຊິໄດ້ຫົວນ້ຳບໍ່ ໄດ້ຫົວນ້ຳຫຼາຍນີ້ແຄ່ແນ່ທ່ານຜູ້ຊົມ. ຖືວ່າບ່ອນຕັ້ງກ້ອງນີ້ ຂ້ອຍຊິໄດ້ຕັ້ງຢູ່ຕົ້ນຕ່າງຫາກເດີ ເພາະວ່າແນມຂຶ້ນໄປຫັ້ນ ຢູ່ບ່ອນຕົ້ນທີ່ວ່າເຜິ້ງຢູ່ຫັ້ນ ມັນບໍ່ມີບ່ອນຕັ້ງທ່ານຜູ້ຊົມ. ໂອເຄ ດຽວຂ້ອຍຊິຂໍຂຶ້ນຕັ້ງກ້ອງຢູ່ພີ້ທ່ານຜູ້ຊົມນີ້. ບ່ອນຕັ້ງກ້ອງຂ້ອຍຊິຂໍຂຶ້ນຕັ້ງຢູ່ຕົ້ນນີ້ ຄືຫາໜີບຄີບແຖວໆນັ້ນລະ. ເຜິ້ງຢູ່ພຸ້ນ ເຜິ້ງ ແນມຂຶ້ນໄປຫົວນ້ຳ ມັນຊົງໃຫຍ່ຢູ່ເດ້. ຂໍໃຫ້ຫົວນ້ຳເຕັມເດີ ປິດຫູປິດຕາເດີທ່ານຜູ້ຊົມ. ດຽວຈະຂໍປີນຂຶ້ນນີ້ລະນີ້ ດຽວກະກຽມອຸປະກອນສຳເລັດແລ້ວບໍ່ລະນີ້ ກະບອງ ບ່ອນຕັ້ງກ້ອງຢູ່ຕົ້ນນີ້ເນາະ ຈະຂຶ້ນໄປຕັ້ງກ້ອງຢູ່ຕົ້ນນີ້ກ່ອນ. ຂຶ້ນຮອດເທິງຮຽບຮ້ອຍທ່ານຜູ້ຊົມ. ພຸ້ນເດີ ເຜິ້ງຢູ່ພຸ້ນເດີ ພຸ້ນ ເຫັນບໍ່ທ່ານຜູ້ຊົມ? ຫົວນ້ຳ ປ້າໂຕ ຄັກອີ່ຫຼີ. ແນມເບິ່ງກໍຄືມັນຊິປິດຕາທ່ານຜູ້ຊົມ. ສາທຸໃຫ້ມັນປິດຕາເດີ. ໂອ້ຍ ດີໃຈເດ້ ຖ້າມັນປິດຕານີ້ທ່ານຜູ້ຊົມ. ຫົວໃຫຍ່ອີ່ຫຼີ. ອໍ ກ້ອນບັກໃຫຍ່ເດ້ທ່ານຜູ້ຊົມ. ແຕ່ວ່າຮັງນີ້ຖືວ່າຫ່າງແຮງອີ່ຫຼີເດ້ ຮັງແນມໄປກໍເຫັນເນາະ. ດຽວຈະຂໍຕັ້ງກ້ອງກ່ອນທ່ານຜູ້ຊົມ. ເຜິ້ງຍັງບໍ່ທັນໄດ້ແຕກຊັ້ນນະ ຍັງບໍ່ທັນຈູດຄວັນຈູດຫຍັງຊ້ຳນີ້. ຊົມເອີຍ ຫົວນ້ຳຂະໜາດນີ້ ແລ້ວກໍໄດ້ຫົວ ໄດ້ກ້ອນໜຶ່ງເນາະ ເອົາກ້ອນໜຶ່ງ ຊົມ. ຜູ້ຊົມ ກ້ອນສາມເລີຍ ປາດໂທ້ ໄດ້ສາມກ້ອນເລີຍ. ມັດຖົງຢາງແລ້ວກໍໃສ່ຖົງເອົາລົງໄດ້ບັດນີ້ນະ. ໂອ້ ກ້ອງໜ່ວຍໜ້າຈັກເປັນແນວໃດເດີ ຫຼືວ່າຄວາມຈຳເຕັມແລ້ວບໍ່ຈັກ. ປາດໂທ້ ໜັກໆ ກັບ 7 ໂລ ບໍ່ຫຼຸດແລ້ວ 7 ໂລ 8 ໂລ. ໂອເຄທ່ານຜູ້ຊົມ ວ່າປາດໂທ້ ເພື່ອຊິໄດ້ບໍ່ແມ່ນງ່າຍທ່ານຜູ້ຊົມ ຫົວນ້ຳພຸ້ນອີກສາມກ້ອນ ປາດ ລຳບາກແຮງອີ່ຫຼີ ກະບອງກໍເກືອບຊິໝົດແລ້ວນີ້ ເພາະວ່າໃນຮັງໃນຫຍັງກໍຢອດນ້ຳໃສ່ເບິດເລີຍເດ້. ດຽວຊິລົງອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເດີ ລົງລຸ່ມພຸ້ນລະ ໄດ້ມາເອົາກ້ອງຢູ່ຕົ້ນໄມ້ຕ່າງຫາກນີ້ ປູກເຜິ້ງຢູ່ພຸ້ນ. ໂອເຄ ດຽວຈະຂໍລົງໄປປິດຄລິບຢູ່ລຸ່ມເດີ. ໂອເຄທ່ານຜູ້ຊົມ ຮອດລຸ່ມຮຽບຮ້ອຍເນາະ ກຳລັງຊິວ່າຮອດເທິງ ຮອດລຸ່ມຮຽບຮ້ອຍເນາະ ກີ້ນີ້ ຖືວ່າອັນນີ້ກໍມັນກໍຢອດນ້ຳຫວານໃສ່ທ່ານຜູ້ຊົມນີ້ ເບິ່ງໃກ້ໆຊິເຫັນນ້ຳຫວານໂລດນີ້ ນີ້ ເບິ່ງໃກ້ໆຊິເຫັນນ້ຳຫວານໂລດນີ້. ແຕ່ວ່າກ້ອງຂ້ອຍມັນບໍ່ໂຟກັສເນາະ ເບື້ອງນີ້ກໍມີນ້ຳຫວານຄືກັນນີ້ ດຽວຊິຂໍເອົາຊະໂຕນີ້ກໍ ນີ້ນ້ຳຫວານມັນຍ່ອຍອອກຢູ່ນີ້ທ່ານຜູ້ຊົມນີ້ ບໍ່ຫຼາຍປານໃດເນາະ. ປາດໂທ້ ຜົນງານມື້ນີ້ຖືວ່າຮັງຂ້ອຍປາດລົງໄປເລີຍເດ້ ມັນເປັນຮັງຮ້າງເລີຍທ່ານຜູ້ຊົມ ຢູ່ຮອບສຸດທ້າຍເນາະ ກຽມຊິໄປລະ ຖືວ່າດູດນ້ຳຫວານແລ້ວກໍກຽມໄປແລ້ວນີ້ ຖືວ່າອັບເດດໃຫ້ທ່ານຜູ້ຊົມເບິ່ງນີ້. ປາດໂທ້ ເຮົາກໍບໍ່ເຄີຍເຫັນຄືກັນນີ້ ຫົວນ້ຳ ດຽວໃຫ້ເບິ່ງທ່ານຜູ້ຊົມ ນີ້ກ້ອນທີໜຶ່ງປະມານເກືອບ 2 ໂລເນາະ ໂລ 8 ນີ້ ໂລ 7 ໂລ 8 ນີ້. ປ້າ ແມ່ມັນບັກຫຼາຍນີ້ ປາດໂທ້ ລືມເບິ່ງທ່ານຜູ້ຊົມ ຟ້າວແດ່ເນາະ ກະລົນແຮງອີ່ຫຼີຢູ່ເທິງນະ ຢ້ານຫົວນ້ຳລູດເຂົ້າພໍແຮງ. ອັນນີ້ກ້ອນທີໜຶ່ງ ອັນນີ້ເຜິ້ງຮັງດຽວເດີທ່ານຜູ້ຊົມ ກ້ອນທີໜຶ່ງປະມານໂລ 8 ໂລ 7 ໂລ 8 ອັນນີ້ກ້ອນທີໜຶ່ງ ດຽວຊິປະໄວ້ນີ້ກ່ອນເນາະ ເບິ່ງ ນີ້ກ້ອນທີໜຶ່ງ ປະໄວ້ຫັ້ນກ່ອນ. ບາດນີ້ມາກ້ອນທີສອງ ກ້ອນທີສອງປະມານໂລໜຶ່ງທ່ານຜູ້ຊົມນີ້ ມີແຕ່ນ້ຳລ້ວນໆ ໂຕນີ້ ກ້ອນທີສອງປະມານໂລໜຶ່ງ. ອ້າໂທ້ ຮັງນີ້ຟຸກຂະໜາດທ່ານຜູ້ຊົມ ບໍ່ໄດ້ນຳໂຕ ບໍ່ໄດ້ນຳຫຍັງເນາະ ຖືວ່າຕາມມາຈາກ ເຂົາເຈົ້າໄປເວົ້າວ່າເຫັນມັນຕອມດອກມະເຂືອ ດອກໝາກເຜັດທ່ານຜູ້ຊົມ. ອັນນີ້ກ້ອນທີສອງເດ້ ປະມານໂລໜຶ່ງ ໂລປາຍ. ໂຕນີ້ກ້ອນທີໜຶ່ງເລີຍນີ້ ປາດໂທ້ ເບິ່ງ ເອົາອອກຍາກອີ່ຫຼີ ເບິ່ງກ່ອນເດີ ຢ່າມັນຂາດເດ້ນີ້ ຈັກໜ້ອຍຖົງຂາດເດ້ນີ້. ເອີຍ ເອີຍ ປາດໂທ້ ໂຕນີ້ນາງເອກເລີຍທ່ານຜູ້ຊົມນີ້ ປະມານ 3 ໂລຢູ່ນີ້ 3 ໂລ ປະມານ 3 ໂລ ເກືອບ 4 ໂລທ່ານຜູ້ຊົມນີ້ ກ້ອນນີ້ ຖືວ່າຮັງດຽວ. ປ້າ ດຽວຈະໃຫ້ເບິ່ງກ້ອງໜ້າກ່ອນ ໃຫ້ເບິ່ງກ້ອງຫຼັງກ່ອນທ່ານຜູ້ຊົມ. ປາດໂທ້ ໂອ້ ທ່ານຜູ້ຊົມນີ້ ເຜິ້ງຮັງດຽວພິລຶກອີ່ຫຼີ ສາມກ້ອນເລີຍຫົວນ້ຳ. ຖືວ່າໃຊ້ສາມຖົງເລີຍວ່າຊັ້ນເນາະ ຖືວ່າຖົງດຽວບໍ່ໄດ້ເນາະ ຕ້ອງໃຊ້ສາມຖົງ. ປາໂທ້ ໝານອີ່ຫຼີມື້ນີ້ ໝານອີ່ຫຼີ. ມາຄົນດຽວທ່ານຜູ້ຊົມ ມື້ນີ້ມາຄົນດຽວ ແຕ່ເກົ່າໄປກັບສາມສີ່ສະຫາຍເນາະ ສະຫາຍພົມ ສະຫາຍເສີດ ສະຫາຍສິດ. ຖືວ່າຄັ້ງນີ້ຖືວ່າປະສົບຜົນສຳເລັດຜູ້ດຽວວ່າຊັ້ນຊະ. ຖືວ່າມື້ວານນີ້ນ້ຳກໍຖືວ່າເບິດມື້ຍ່າງບໍ່ໄດ້ຫຍັງທ່ານຜູ້ຊົມ ບໍ່ໄດ້ໄປສັງເລີຍວານນີ້. ຖືວ່າມື້ນີ້ຟຸກແຮງອີ່ຫຼີ ຍ່າງລົງມາແຕ່ບ່ອນເຮັດວຽກບໍ່ໄກທ່ານຜູ້ຊົມ. ຖືວ່າຂໍແຕ່ມີເວລາວ່າງເນາະ ຄັນວ່າມີເວລາວ່າງແລ້ວກໍພໍໄດ້ຫາຄລິບຫາຫຍັງໃຫ້ລົງ ລົງໃຫ້ທ່ານຜູ້ຊົມໄດ້ເບິ່ງຢູ່ເນາະ. ໂອ້ຍ ເວົ້າກໍໄດ້ຜູ້ດຽວກໍເມື່ອຍແຮງບໍ່ ຫຼືໃດ ພານເຜິ້ງລາວນີ້ເນາະ ຕະຫຼົກຜູ້ດຽວບໍ່ເປັນເດ້ທ່ານຜູ້ຊົມເອີຍ. ເອົ້າ ຂອບໃຈທ່ານຜູ້ຊົມທີ່ເຂົ້າມາຊົມຄລິບຂອງພານເຜິ້ງລາວຕັ້ງແຕ່ຕົ້ນຈົນຈົບນະ. ຖືກມັນເຮັດສອງສາມແມ່ເດ້ທ່ານຜູ້ຊົມ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ທ່ານຜູ້ຊົມ ແລ້ວກໍກົດກະດິ່ງແຈ້ງເຕືອນບ່ອນມືພານເຜິ້ງລາວຊີ້ແລ້ວເນາະ ດັງກິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງເນາະ. ກົດກະດິ່ງດັງກິ້ງໆ ຫັ້ນແຫຼະ. ເອົ້າ ພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າ. ສຳລັບຄລິບນີ້ພານເຜິ້ງລາວຂໍກ່າວຄຳວ່າ ສະບາຍດີ.